ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ຢູ່ກັບຊ່ອງຄອບຄົວບ່າວເອັມ Channel ຄືເກົ່າ. ວັນນີ້ຖືໂອກາດໄດ້ມາວຽກທາງລາຊະການພີ່ນ້ອງ ຢູ່ທາງພີ້ແຫຼະ ແຂວງວຽງຈັນ. ພາພີ່ພານ້ອງມາຍ່າງເລາະເບິ່ງຕະຫຼາດພີ່ນ້ອງ ໄດ້ເກັບພາບບັນຍາກາດຂອງຕະຫຼາດ ທີ່ເປັນຕະຫຼາດນ້ອຍໆດອກ ຂອງຕົວເມືອງແກ້ວອຸດົມ ແຂວງວຽງຈັນພີ່ນ້ອງ. ຊິພາມາເບິ່ງເອກະລັກຂອງແຂວງຂອງເມືອງ ເຂົາເຈົ້າເປັນສົ້ມປາໂດ ສົ້ມປາໂດພີ່ນ້ອງ ເປັນເອກະລັກຂອງຕະຫຼາດ ຕະຫຼາດ ຕະຫຼາດພີ່ນ້ອງ. ຖືວ່າການຈັດສັນ ການຄ້າຂາຍເຄື່ອງບໍລິໂພກ ອຸປະໂພກຕ່າງໆ ກະເພິ່ນຈັດສັນເປັນລະບຽບສວຍງາມເດ້ພີ່ນ້ອງ. ເປັນໂຊນຂອງຂາຍອາຫານ ຂາຍເສື້ອຜ້າ ຂາຍເຄື່ອງສຳອາງຕ່າງໆ ຈັດສັນເປັນລະບຽບຮຽບຮ້ອຍ. ທີມງານພວກຂ້າພະເຈົ້າກະຍ່າງເລາະເບິ່ງ ເລາະເບິ່ງສິນຄ້າຕ່າງໆ ກະເຫັນວ່າເພິ່ນຈັດສັນເປັນລະບຽບພີ່ນ້ອງ. ເປັນໂຊນຂາຍເຄື່ອງສຳອາງ ຂາຍເຄື່ອງປະດັບຕ່າງໆ ສວຍສົດງົດງາມ. ເປັນຕະຫຼາດນ້ອຍໆ ແຕ່ວ່າເພິ່ນຈັດສັນດີພີ່ນ້ອງ ສະອາດ ບໍ່ເປັນມົນລະພິດຕໍ່ຜູ້ໃຊ້ບໍລິການ ຄືວ່າບໍ່ສົ່ງກິ່ນ. ການຈັດວາງ ການຄ້າຂາຍຕ່າງໆ ກະ ໂອ້ ເຫັນວ່າເປັນລະບຽບຮຽບຮ້ອຍພີ່ນ້ອງ. ຖ້າວ່າຜູ້ໃດໄດ້ມາທ່ຽວມາຊົມ ຫຼືວ່າໄດ້ມາວຽກຕ່າງໆ ກະມາເບິ່ງດ້ວຍຕາຂອງຕົນເອງພີ່ນ້ອງ ມາເລາະເບິ່ງເລາະຊົມ. ແລ້ວມື້ນີ້ເປັນໂອກາດດີທີ່ວ່າໄດ້ມາຖ່າຍຄລິບເກັບພາບຂອງຕະຫຼາດ ຕະຫຼາດເມືອງແກ້ວອຸດົມ ແຂວງວຽງຈັນພີ່ນ້ອງ. ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ເພິ່ນຈັດສັນ ໂອ້ ເປັນລະບຽບພີ່ນ້ອງ. ຮ້ານຂາຍເສື້ອຜ້າ ຂາຍເຄື່ອງບໍລິໂພກ ອຸປະໂພກຕ່າງໆ ເພິ່ນຈັດເປັນໂຊນ ສະອາດພີ່ນ້ອງ ບໍ່ເປື້ອນ ບໍ່ເປິ ບໍ່ສົ່ງກິ່ນ ບໍ່ເປັນມົນລະພິດຕໍ່ຜູ້ໃຊ້ບໍລິການ. ນີ້ແມ່ນເອກະລັກຂອງເມືອງແກ້ວອຸດົມ ຢູ່ຕະຫຼາດເນາະ ສົ້ມປາໂດພີ່ນ້ອງ. ໂອ້ ປາແຫ້ງ ສົ້ມປາໂດ ປາແຫ້ງ. ໂອ້ ເຫັນແລ້ວຢາກພີ່ນ້ອງ ເຫັນແລ້ວຢາກ. ປາແຫ້ງ ສົ້ມປາໂດ ປາແກ້ວ ປານາງພີ່ນ້ອງ ປາແຫ້ງ. ຖ້າວ່າໃຜໄດ້ມາເຂດນີ້ ມາແຖວນີ້ກໍມາເບິ່ງມາຊົມ ມາຊື້ເປັນຂອງຝາກຂອງຕ້ອນພີ່ນ້ອງ.